ສະບາຍດີ, ອ່ານຂ່າວໂດຍຊ່ອງອຸ້ງອຸ້ງ Channel. ຝາກກົດໄລ, ກົດແຊ ແລະ ກົດຕິດຕາມ. ດ່ານພາສີສາກົນວັງເຕົ່າ ທ່າບົກວັງເຕົ່າ ເກັບລາຍໄດ້ຕາມແຜນການຢ່າງຕໍ່ເນື່ອງ. ຄປລ ແຫຼ່ງຂ່າວຈາກແຂວງຈຳປາສັກໃຫ້ຮູ້ວ່າ ການຈັດຕັ້ງປະຕິບັດການຈັດເກັບລາຍຮັບ ມອບເຂົ້າງົບປະມານແຫ່ງລັດໃນ 5 ປີທີ່ຜ່ານມາ 2023 ຫາ 2024 ຂອງດ່ານພາສີສາກົນວັງເຕົ່າ ແລະ ທ່າບົກວັງເຕົ່າ ຢູ່ເມືອງໂພນທອງ ແຂວງຈຳປາສັກ ມີສິ່ງອຳນວຍຄວາມສະດວກ ແລະ ສິ່ງທ້າທາຍຫຼາຍປະການ ໃນການປະຕິບັດໜ້າທີ່ວຽກງານວິຊາສະເພາະ, ຊຶ່ງໄລຍະແຕ່ປີ 2020 ຫາ 2021 ເປັນປີທີ່ທົ່ວໂລກ ລວມທັງປະເທດລາວ ຖືກຜົນກະທົບຈາກການແຜ່ລະບາດຂອງພະຍາດໂຄວິດ-19 ເຊິ່ງເປັນໄລຍະທີ່ກຳລັງຟື້ນຟູທາງດ້ານເສດຖະກິດ, ສົ່ງຜົນກະທົບຕໍ່ການຈັດເກັບລາຍຮັບຈາກການນຳເຂົ້າສິນຄ້າ, ເຄື່ອງຂອງຫຼາຍສົມຄວນ. ໄລຍະແຕ່ປີ 2022 ຫາ 2024 ເປັນໄລຍະທີ່ເສດຖະກິດກັບເຂົ້າສູ່ສະພາບປົກກະຕິ, ການຈັດເກັບລາຍຮັບມອບເຂົ້າງົບປະມານແມ່ນໄດ້ຕາມແຜນການ ແລະ ລື່ນແຜນການຢ່າງຕໍ່ເນື່ອງໃນແຕ່ລະປີ. ທ່ານ ພູຊວງ ສົມຄິດ ຫົວໜ້າດ່ານພາສີສາກົນວັງເຕົ່າ ແລະ ທ່າບົກວັງເຕົ່າ ໄດ້ໃຫ້ສຳພາດເມື່ອບໍ່ດົນມານີ້ວ່າ ສຳລັບວຽກງານພາສີກໍໄດ້ຮັບການປັບປຸງຫັນເປັນທັນສະໄໝ, ຊຶ່ງນຳໃຊ້ລະບົບອີເລັກໂທຣນິກເຂົ້າໃນການແຈ້ງພາສີໂດຍສັງເຂບລ່ວງໜ້າ ແລະ ແຈ້ງພາສີເປັນລາຍລະອຽດດ້ວຍລະບົບ NSWA ບວກ ການຄຸ້ມຄອງພາຫະນະນຳເຂົ້າທ່ອງທ່ຽວຢ້ຽມຢາມ, ພາຫະນະຂົນສົ່ງສິນຄ້າ, ຕູ້ບັນທຸກສິນຄ້າ, ຕູ້ຄອນເທນເນີ ດ້ວຍລະບົບອີເລັກໂທຣນິກ ໄມໂຄຣໂຟນສ້າງຂີດ ຂີດຫ້າ, ການຄຸ້ມຄອງສາງພາສີດ້ວຍລະບົບທັນສະໄໝ CWMS, ການກວດກາສິນຄ້າ, ເຄື່ອງຂອງທີ່ບັນທຸກໃສ່ຕູ້ຄອນເທນເນີຂະໜາດໃຫຍ່, ນຳໃຊ້ເຄື່ອງກວດກາດ້ວຍລະບົບສາຍແສງ ສະແກນເນີ ເຂົ້າໃນການກວດກາມີຄວາມສະດວກວ່ອງໄວ, ປະຢັດເວລາ, ຄຸ້ມຄອງການຈັດເກັບລາຍຮັບ, ຄ່າພາສີອາກອນ ແລະ ພັນທະອື່ນໆ ຜ່ານທະນາຄານດ້ວຍລະບົບ Smart Tax, Fast Tax, Easy Pass, iBank, BCEL One ເຮັດໃຫ້ລາຍຮັບມອບເຂົ້າງົບປະມານຖືກຕ້ອງ, ຄົບຖ້ວນ, ທັນຕາມກຳນົດເວລາຕາມກົດໝາຍ ແລະ ລະບຽບການກຳນົດໄວ້, ຊຶ່ງສະແດງອອກໃນການຈັດເກັບລາຍຮັບມອບເຂົ້າງົບປະມານໃນໄລຍະ 5 ປີ 2020 ຫາ 2024 ໄດ້ 4,532.23 ຕື້ກວ່າກີບ, ຈັດຕັ້ງປະຕິບັດໄດ້ 5,074.36 ຕື້ກວ່າກີບ, ທຽບໃສ່ແຜນປີ 111.96%. ໃນນີ້, ສົກປີ 2020 ແຜນລາຍຮັບ 658.77 ຕື້ກີບ, ຈັດຕັ້ງປະຕິບັດໄດ້ 688.8 ຕື້ກວ່າກີບ, ທຽບໃສ່ແຜນການປີ 104.57%. ທຽບໃສ່ໄລຍະດຽວກັນ 107.70%. ປີ 2021 ແຜນລາຍຮັບ 738.8 ຕື້ກີບ, ຈັດຕັ້ງປະຕິບັດໄດ້ 678.22 ຕື້ກວ່າກີບ, ທຽບໃສ່ແຜນປີ 91.80%, ທຽບໃສ່ໄລຍະດຽວກັນ 98.46%. ປີ 2022 ແຜນລາຍຮັບ 796 ຕື້ກີບ, ຈັດຕັ້ງປະຕິບັດໄດ້ 965.92 ຕື້ກວ່າກີບ, ທຽບໃສ່ແຜນປີ 121.35%, ທຽບໃສ່ໄລຍະດຽວກັນ 142.42%. ປີ 2023 ແຜນລາຍຮັບ 988.75 ຕື້ກີບ, ຈັດຕັ້ງປະຕິບັດໄດ້ 1,245.02 ຕື້ກວ່າກີບ, ທຽບໃສ່ແຜນປີ 125.92%, ທຽບໃສ່ໄລຍະດຽວກັນ 128.90%. ປີ 2024 ແຜນລາຍຮັບ 1,349.98 ຕື້ກວ່າກີບ, ຈັດຕັ້ງປະຕິບັດໄດ້ 1,496.38 ຕື້ກວ່າກີບ, ທຽບໃສ່ແຜນປີ 110.84%, ທຽບໃສ່ໄລຍະດຽວກັນ 120.19%. ທ່ານ ພູຊວງ ສົມຄິດ ໃຫ້ຮູ້ຕື່ມວ່າ, ສຳລັບການຈັດເກັບລາຍຮັບມອບເຂົ້າງົບປະມານສົກປີ 2025 ແຜນການຈັດເກັບ 1,682.22 ຕື້ກີບ, ໃນໄລຍະ 8 ເດືອນຜ່ານມາ ປະຕິບັດໄດ້ 1,232.76 ຕື້ກີບ, ເທົ່າກັບ 73.38% ຂອງແຜນການປີ, ທຽບໃສ່ໄລຍະດຽວກັນ ເພີ່ມຂຶ້ນ 20.99%. ຄາດຄະເນຈະຈັດເກັບລາຍຮັບມອບເຂົ້າງົບປະມານໝົດປີ 2025 ປະມານ 1,840 ຕື້ກີບ, ເທົ່າກັບ 109.90% ຂອງແຜນການປີ, ເຊິ່ງລາຍຮັບຕົ້ນຕໍແມ່ນໄດ້ຈາກການນຳເຂົ້ານ້ຳມັນເຊື້ອໄຟ, ພາຫະນະ, ເຄື່ອງອຸປະໂພກບໍລິໂພກ, ເຄື່ອງກໍ່ສ້າງ, ພາສີຂາອອກ, ສິນຄ້ານຳເຂົ້າເພື່ອສົ່ງອອກຕໍ່, ຄ່າທຳນຽມຕ່າງໆ ແລະ ສິນຄ້າປະເພດອື່ນໆ ທີ່ນຳເຂົ້າສົ່ງອອກຜ່ານດ່ານພາສີສາກົນວັງເຕົ່າ ແລະ ທ່າບົກວັງເຕົ່າ. ຂ່າວ ແລະ ພາບ ຈັນທະວິສັກ.